ຜູ້ຊາຍທີ່ທຸກຄົນເຫັນຢູ່ໃນຄລິບວິດີໂອນີ້ ຊື່ວ່າ ຣິຊາດ ແທງ. ລາວເປັນອະດີດຜູ້ກຳກັບດູແລການເງິນ ຫຼືວ່າເປັນຜູ້ທີ່ອອກກົດໃຫ້ຄົນອື່ນມາປະຕິບັດຕາມຫຼາຍກວ່າ 20 ປີ ແລະ ປັດຈຸບັນ ຣິຊາດ ດຳລົງຕຳແໜ່ງໃນ Binance ກໍຄືເປັນ Co-CEO ຂອງ Binance. ຣິຊາດ ທີ່ເວົ້າຢູ່ໃນຄລິບວິດີໂອເນາະ, ປະເດັນທີ່ຣິຊາດເວົ້ານີ້ນະທຸກຄົນ ກໍຄືລາວເວົ້າກັນໃນເລື່ອງທີ່ Binance ມີດຣາມາໃນເລື່ອງຂອງ Binance ບໍ່ປະຕິບັດຕາມກົດໝາຍ, Binance ເພີກເສີຍຕໍ່ກົດໝາຍ ອີ່ຫຍັງປະມານນີ້. ເຂົາເວົ້າກັນໃນເລື່ອງການຜິດກົດໝາຍທີ່ Binance ປະຕິບັດເນາະ. ແລະ ບັດນີ້ຫັ້ນ ທາງຣິຊາດໄດ້ອອກມາຊີ້ແຈງຢູ່ສາມປະເດັນ, ກໍຄືປະເດັນແລກ ຣິຊາດບອກວ່າ ກ່ອນໜ້ານີ້ເນາະ Binance ໄດ້ປະຕິບັດຜິດກົດໝາຍຫັ້ນນະຈິງ, ແຕ່ວ່າໃນລາຄາທີ່ Binance ຈະຕ້ອງຈ່າຍ ກໍຄືໄດ້ຈ່າຍໄປແລ້ວ. ປະເດັນທີສອງ ຣິຊາດບອກວ່າ Binance ປັດຈຸບັນໄດ້ລົງທັງແຮງ ລົງທັງຄົນ ເພື່ອຍົກລະດັບປ້ອງກັນການຜິດກົດໝາຍ, ບໍ່ວ່າຈະເປັນທັງບັນຊີສ່ຽງ, ບໍ່ວ່າຈະເປັນທັງລະບົບກວດສອບ, ທີມງານກວດສອບ ອີ່ຫຍັງປະມານນີ້, ເຂົາເຈົ້າຍົກລະດັບໄປແລ້ວເນາະ. ແລະ ໃນປະເດັນທີສາມ ຣິຊາດບອກໄວ້ວ່າ ທາງຫຼັງບ້ານເຂົາເຈົ້າເຮັດວຽກກັນຢ່າງເຂັ້ມຂຸ້ນ ແລະ ກະແບບ ຢ່າງແບບວ່າບຸກບືນບາກບັ່ນເລີຍເນາະທຸກຄົນ. ເຂົາເຈົ້າເຮັດວຽກຮ່ວມກັບລັດຖະບານ, ໜ່ວຍງານຂອງລັດຖະບານ, ບໍ່ວ່າຈະເປັນການຂໍຂໍ້ມູນຂອງທາງລັດຖະບານ ຫຼືວ່າເຄຍທັງເງິນທີ່ຜິດກົດໝາຍ, ບັນຊີທີ່ວ່າສ່ຽງ, ໄລ່ປິດບັນຊີ, ໄລ່ກວດສອບສາຍການເງິນ. ທາງຫຼັງບ້ານເຂົາເຈົ້າສະໜັບສະໜູນ ເຮັດວຽກຮ່ວມກັບໜ່ວຍງານຂອງລັດຖະບານຢູ່. ທາງຣິຊາດໄດ້ອອກມາຊີ້ແຈງແນວນີ້ໃນຄລິບວິດີໂອ. ດ້ວຍເລື່ອງປັດຈຸບັນກໍຄືປະເດັນທີ່ຮືຮາໃນໂຊຊຽວເນາະ ກໍເວົ້າກັນໃນເລື່ອງຂອງ Binance ປະຕິບັດບໍ່ຖືກຕ້ອງຕາມກົດໝາຍ ໂນ່ນນັ້ນນີ້. ທາງຣິຊາດກໍໄດ້ອອກມາຊີ້ແຈງວ່າ ຄວາມຈິງໆແລ້ວ ທາງເຂົາເຈົ້າກໍບໍ່ໄດ້ນິ່ງນອນໃຈ ແລະ ບໍ່ໄດ້ເພີກເສີຍຕໍ່ທາງກົດໝາຍ.